ເປັນອີກໜຶ່ງມື້ເນາະ ທີ່ພວກເຮົາກໍໄດ້ຕື່ນຕັ້ງແຕ່ເຊົ້າ ທ່າມກາງອຸນຫະພູມ 7 ອົງສາມື້ນີ້ເນາະ ມີແດດສ່ອງແຕ່ເຊົ້ານະ. ໂອ້ ດູເສັ້ນຜິດວານນີ້ອັນຕະລາຍເດ້. ພວກເຮົາເຮັດວຽກຢ່າງໜັກເນາະ ເພາະວ່າເປັນການຢືດແຂ້ງຢືດຂາ ກໍເປັນອີກກິດຈະກຳໜຶ່ງ ເປັນອີກການຝຶກຊ້ອມໜຶ່ງເນາະ ບໍ່ໃຫ້ຮ່າງກາຍຕຶງເກີນໄປເນາະ. ຫຼັງຈາກທີ່ວ່າແຂ່ງຂັນມື້ທີ່ຜ່ານມາ ມື້ຕໍ່ມາພວກເຮົາກໍໄດ້ຕື່ນມາອອກກຳລັງກາຍ ເພື່ອວ່າຈະກຽມພ້ອມໃສ່ມື້ຕໍ່ໄປ. ມື້ຕໍ່ໄປສຳຄັນຫຼາຍເນາະ ເມື່ອເຮົາຈະລົງສະໜາມນັດທີ 4 ພົບກັບເຈົ້າພາບເນາະ. ຫຼັງຈາກທີ່ພວກເຮົາກໍຊະນະມາສາມນັດຕິດຕໍ່ກັນເນາະ ນັດທີ 4 ກໍຕ້ອງຊະນະເນາະ ເພື່ອວ່າໂອກາດເຂົ້າຮອບສຸດທ້າຍໄປເນາະ. ບັນຍາກາດຢູ່ທີ່ເກົ່າເວລາເດີມ ຂ້າງໂຮງແຮມ ຂ້າງທີ່ພັກເນາະ ການອອກກຳລັງກາຍຕອນເຊົ້າເນາະ. ຫຼັງຈາກນັ້ນພວກເຮົາກໍມີການກິນອາຫານເນາະ ເປັນ ສ້າງຜົນງານ KFC ທາງ ອື່ນລຸຍຕໍ່ ຄະນະເນາະ ເພິ່ນກໍຊື້ມາຝາກນັກກິລາ ເປັນການຜ່ອນຄາຍ. ເຊົາລະເປັນໄຂ້ ອາຕິ ອາລີ ນັກກິລາໄດ້ເສີມກ້າມຊີ້ນນະ. ກໍຖືວ່າພວກເຮົາໄດ້ສູ້ກັບອາກາດໜາວຫຼາຍເນາະ ນັກກິລາກໍເປັນໄຂ້ກັນສອງສາມຄົນນະ. ນີ້ກໍເປັນບັນຍາກາດຕອນແລງ ສະໜາມຊ້ອມມື້ນີ້ ຊ້ອມທ່າມກາງອຸນຫະພູມ 10 ອົງສາເນາະ. ຕອນແລງອຸນຫະພູມເລີ່ມໜາວເຢັນເນາະ. ໂຄດຕ້ອງກໍໄດ້ມີການແນະນຳນັກກິລາ ໂຄດຕ້ອງກໍບໍ່ສະບາຍເນາະ ໂຄດຄະນະນັກກິລາບໍ່ສະບາຍຫຼາຍຄົນ ເພາະມັນອາກາດເຢັນໂພດເນາະ ປັບໂຕບໍ່ທັນເນາະ. ຕອນແລ່ນມັນເຫື່ອອອກ ແຕ່ວ່າຫຼັງຈາກແລ່ນແລ້ວມັນອາກາດໜາວເຢັນເນາະ. ກໍເປັນການຝຶກຊ້ອມໃນມື້ນີ້ເນາະ ເປັນການກຽມພ້ອມກ່ອນຈະພົບກັບເຈົ້າພາບໃນມື້ຕໍ່ໄປ ວັນທີ 28 ພະຈິກ 2025 ທີ່ປະເທດຄີກິສຖານ. ນີ້ກໍເປັນການຄອບານເບົາໆນະ. ອັນຫຍໍ້ກໍສ່ຳນີ້ກ່ອນເນາະ ດຽວມື້ອື່ນ ດຽວເຮົາພົບກັນເນາະ. ມື້ອື່ນແມ່ນແຂ່ງຂັນໃນຕອນແລງເນາະ 8 ໂມງ 00 ໃນເວລາບ້ານເຮົາ. ກັບເມືອເລີຍ ຄ່ອຍວ່າເນາະ. ໂອເຄ ດຽວແຈ້ງໜ້ອຍໜຶ່ງ ອັນ ດັອກເຕີເພິ່ນໃຫ້ແຈ້ງອັນ ຮັກສາທາງນ້ຳແດງຫັ້ນນະ. ເອົາລະບໍ່? ທີມຊາດລາວ ສູ້! ທີມຊາດລາວ ສູ້ໆໆ!